ສຳບາຍດີພີ່ນ້ອງ ສຳບາຍດີ. ພົບກັບບ່າວສິງ ຊ່ອງບ່າວລາວບ້ານນອກຄືເກົ່າ. ມື້ນີ້ມາວົນແລ້ວກະມາຈົ່ມໜ້ອຍໜຶ່ງມື້ນີ້ເນາະ, ມາວົນແລ້ວກະຈົ່ມໜ້ອຍໜຶ່ງ. ຄືມີຄົນຖາມເຂົ້າມາວ່າ ເປັນຫຍັງຄືໃສ່ພາສາໄທ ວ່າຊີ້ ຄືໃສ່ໜັງສືໄທ ໂຕທີ່ແຕ່ລະຄລິບທີ່ຂ້ອຍເຮັດລົງໄປ ແບບມີຄົນຖາມມາວ່າ ເປັນຫຍັງຄືໃສ່ພາສາໄທ ຄືບໍ່ໃສ່ພາສາລາວ. ອັນທີ່ຈິງໃສ່ພາສາລາວກໍໄດ້ຄືກັນແຫຼະ ກໍບໍ່ເປັນຫຍັງດອກ ເພາະວ່າພາສາໄທນີ້ຄົນລາວອ່ານໄດ້ໝົດເລີຍນະ. ພາສາໄທຄົນລາວອ່ານໄດ້ໝົດ ເພາະທັງຄົນໄທ ຄົນລາວອ່ານໄດ້ໝົດ ຄັນໃສ່ພາສາໄທ. ຄັນໃສ່ພາສາລາວນີ້ ຄົນໄທບາງຄົນກໍອ່ານໄດ້ ບາງຄົນກໍອ່ານບໍ່ໄດ້. ທາງພາກອີສານສ່ວນຫຼາຍຈະອ່ານໄດ້ເນາະ ແຕ່ວ່າໃສ່ພາສາໄທນີ້ ຄົນລາວແມ່ນເກືອບວ່າອ່ານໄດ້ໝົດ ຄົນລາວ ເພາະວ່າຄົນລາວມັກພາສາໄທ. ທັງເວົ້າບາງຄົນກໍຍັງເວົ້າໄທ ແລ້ວກໍເວົ້າລາວປົນກັນໄປ. ແລ້ວກໍມີຄົນຖາມອີກວ່າ ເປັນຫຍັງຄົນລາວຄືມັກ ຄືຮູ້ພາສາໄທ ແລ້ວກະຄືມັກເວົ້າໄທເນາະ. ຕອນເດັກນ້ອຍນີ້ນະ ເດັກນ້ອຍຮຽນ ປ.3 ປ.4 ຫຼື ປ.1 ປ.2 ກໍຮ້ອງເພງໄທໄດ້ ເວົ້າພາສາໄທໄດ້ ແຕ່ວ່າຍັງອ່ານພາສາໄທບໍ່ໄດ້ສ່ຳນັ້ນເອງ. ເຫດຜົນກໍຄືແບບນີ້ ເຫດຜົນ ພີ່ນ້ອງ ຄືອະທິບາຍໃຫ້ຟັງ ເຫດຜົນທີ່ອັນນັ້ນ ເພາະຄົນລາວມັກເບິ່ງ ມັກຟັງເພງໄທ ມັກເບິ່ງລະຄອນໄທ ມັກຂ່າວໄທ ເບິ່ງໂທລະທັດ ເບິ່ງໂທລະທັດນະເນາະ ໂດຍສະເພາະແມ່ນມັກເບິ່ງຊ່ອງໄທ ເບິ່ງໂທລະທັດ ມັກເບິ່ງລະຄອນ ມັກຟັງເພງໄທ. ເບິ່ງໂທລະທັດສ່ວນຫຼາຍແມ່ນເຂົາເຈົ້າເບິ່ງຊ່ອງໄທເນາະ. ຊ່ອງລາວກໍເບິ່ງ ແຕ່ວ່າເພິ່ນບໍ່ນິຍົມປານໃດຊ່ອງລາວ ເພິ່ນນິຍົມແຕ່ຊ່ອງໄທ ເພິ່ນນິຍົມ ເພິ່ນມັກເບິ່ງຊ່ອງໄທ ໂດຍສະເພາະແມ່ນລະຄອນ ເພິ່ນມັກເບິ່ງ ເພາະເພິ່ນເບິ່ງໂທລະທັດ ເດັກນ້ອຍເນາະ ເດັກນ້ອຍຕອນຮຽນ ປ.3 ປ.4 ເພິ່ນມັກເບິ່ງລະຄອນຕອນຫົວຄ່ຳ ເພິ່ນເລີຍຈຳ ແລ້ວກະເວົ້າໄດ້ ເວົ້າພາສາໄທເກັ່ງ. ບາງຄົນນີ້ເວົ້າພາສາໄທເກັ່ງ ແລ້ວກະເດັກນ້ອຍຮ້ອງເພງໄດ້ອີກ ຮ້ອງເພງ ເພງດັງໆ ເພງໄທ ເພງນີ້ເພິ່ນກໍຮ້ອງເກັ່ງຄືກັນ. ອັນນີ້ສາເຫດທີ່ຄົນລາວຮູ້ພາສາໄທ. ຂ້ອຍກໍຂຽນນີ້ບໍ່ເກັ່ງປານໃດ ແຕ່ວ່າອ່ານພາສາໄທນີ້ ຄັນຂຽນຂຶ້ນມານີ້ ອ່ານໄດ້ໝົດ ອ່ານໄດ້ໝົດ ແຕ່ວ່າໃຫ້ຂຽນນີ້ບໍ່ເກັ່ງ ຂຽນນີ້ຂຽນບໍ່ຄ່ອຍເກັ່ງປານໃດ ແຕ່ວ່າຖ້າວ່າເຫັນເຂົາຂຽນແມ່ນອ່ານໄດ້ໝົດ. ແລ້ວກໍເວົ້າກໍບໍ່ເກັ່ງຄືກັນ ເວົ້າພາສາໄທບໍ່ເກັ່ງ ກໍມັກເບິ່ງຊ່ອງໄທຄືກັນ ມັກຟັງເພງໄທ ມັກເບິ່ງຂ່າວຂອງໄທ ໄທຂ່າວ ມັກເບິ່ງໄທຂ່າວ ແລ້ວກະມັກເບິ່ງລະຄອນໄທ ໂດຍສະເພາະເພງ ເພງແມ່ນ ສ່ວນໃຫຍ່ແມ່ນຈະຟັງເພງໄທ. ອັນນີ້ສາເຫດທີ່ຄົນລາວໄດ້ພາສາໄທເນາະ. ມີຄົນຖາມເຂົ້າມາ ເປັນຫຍັງຄືວ່າຄົນລາວຄືໄດ້ພາສາໄທຫຼາຍແທ້ນີ້. ອັນນີ້ແມ່ນສາເຫດ ອະທິບາຍໃຫ້ວ່າສາເຫດທີ່ຄົນລາວເຂົາເຈົ້າໄດ້ເນາະ ໄດ້ຊ່ອງໄທ ໄດ້ອັນນັ້ນ ບໍ່ແມ່ນໄດ້ຊ່ອງໄທ ເວົ້າຜິດ ໄດ້ພາສາໄທຫຼາຍ ອ່ານກໍໄດ້ ອ່ານກໍໄດ້ດີ ເວົ້າກໍໄດ້. ຄົນໄທນີ້ເວົ້າພາສາລາວບໍ່ຄ່ອຍໄດ້ປານໃດ ນອກຈາກພວກອີສານເນາະ ນອກຈາກພວກທາງອີສານນີ້ໄດ້ເວົ້າພາສາໄທເກັ່ງ. ມື້ນີ້ສ່ຳນີ້ກ່ອນ ມີຄົນຖາມເຂົ້າມາເລີຍເນາະ ເລີຍມາຈົ່ມມາຕອບໃຫ້ຟັງມື້ນີ້ເນາະ. ມື້ນີ້ໄປລະ ຢ່າລືມກົດໄລກົດຕິດຕາມໃຫ້ແດ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ກັນເນາະ. ຢ່າລືມຄອມເມັນພ້ອມ ເປັນຈັ່ງໃດນະເນາະ.